ບັນຫາທີໜຶ່ງ ໃນດ້ານນິຕິບັນຍັດ ທິດທາງໃນຕໍ່ໜ້ານີ້ ຕາມທີ່ໄດ້ຄົ້ນຄວ້າເບິ່ງແຜນການສ້າງປັບປຸງກົດໝາຍ 90 ສະບັບໃນຕໍ່ໜ້ານີ້ ຂ້າພະເຈົ້າຂໍສະເໜີວ່າ ຢາກໃຫ້ການສ້າງປັບປຸງກົດໝາຍ ຢາກໃຫ້ຄຳນຶງເຖິງແນວທາງຂອງພັກນັ້ນເປັນຫຼັກ, ຄຳນຶງເຖິງຄວາມສອດຄ່ອງກັບກົດໝາຍລະຫວ່າງຊາດ ຫຼື ກົດໝາຍສາກົນ ແລະ ຄຳນຶງເຖິງວັດທະນະທຳຂອງປະເທດເຮົາເປັນສຳຄັນ. ອັນທີ່ຢາກໃຫ້ຄົ້ນຄວ້າ ແລະ ຢາກໃຫ້ເບິ່ງວ່າພັກເຮົາມີແນວທາງໃນການສ້າງເສດຖະກິດເອກະລາດ, ແຕ່ໄປອ່ານເບິ່ງ 11 ກົດໝາຍຂົງເຂດເສດຖະກິດຈະສ້າງໃໝ່ນີ້ ຂ້າພະເຈົ້າບໍ່ເຫັນວ່າຈຸດໃດຈະເວົ້າເຖິງອັນນີ້. ການສ້າງເສດຖະກິດເອກະລາດນີ້ ພັກໄດ້ເວົ້າແຈ້ງວ່າຕ້ອງສ້າງຄວາມຮັບຮູ້ຫັ້ນກ່ອນ. ເສດຖະກິດເອກະລາດນີ້ ມັນຈະມີໂຄງປະກອບເສດຖະກິດຫຼາຍຂະແໜງການ ແລະ ຫຼາຍພາກສ່ວນເສດຖະກິດ. ອັນນີ້ເຮົາບໍ່ທັນໄດ້ມີກົດໝາຍໄປຄຸ້ມຄອງ ໄປສົ່ງເສີມພໍເທົ່າໃດ. ຕົວຢ່າງ ເສດຖະກິດເອກະເທດ ຊຶ່ງມີການຈັດຕັ້ງອອກແຮງງານລຸ່ມ 10 ຄົນລົງມານີ້ ເຮົາຊິເອີ້ນວ່າເສດຖະກິດຄອບຄົວກໍໄດ້. ເຮົາຊິສ້າງເຂົາແນວໃດ? ເສດຖະກິດເອກະຊົນທີ່ມີແຮງງານແຕ່ 10 ຄົນຂຶ້ນໄປ, ເສດຖະກິດນາຍທຶນນ້ອຍ, ເສດຖະກິດນາຍທຶນແຫ່ງລັດ ແລະ ອື່ນໆ ກໍຄວນມີນິຕິກຳ. ດຽວນີ້ທີ່ເຮົາຍັງບໍ່ທັນມີນິຕິກຳອັນນີ້. ເພາະສະນັ້ນ ການສ້າງເສດຖະກິດເອກະລາດເປັນເຈົ້າຕົນເອງນີ້ ຕາມທິດຂອງພັກນີ້ ຄິດວ່າແມ່ນຄວາມຈຳເປັນ ເພາະວ່າວິໄສຂອງພວກເຮົາ. ສອງມາ ຢາກໃຫ້ປະສານສົມທົບກັບພາກສ່ວນກ່ຽວຂ້ອງ ຕັ້ງແຕ່ຫົວທີ ແລະ ການສ້າງກົດໝາຍນີ້. ບົດຮຽນສະໄໝນີ້ ໄທເຮົາກໍຖອດຖອນໄດ້ແລ້ວເດ້ ກົດໝາຍວ່າດ້ວຍເຂດເສດຖະກິດພິເສດ ກໍນຳເຂົ້າມາຜ່ານໃນສະພາ ສຸດທ້າຍກໍບໍ່ທັນໄດ້ ເອີ້ນວ່າບໍ່ຜ່ານຫັ້ນແຫຼະ. ອັນນີ້ກໍເປັນອີກບົດຮຽນໜຶ່ງທີ່ພວກເຮົາຈະຕ້ອງໄດ້ເບິ່ງ ໃນເງື່ອນໄຂທີ່ພວກເຮົາແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ສຳພັດນຳເອົາບັນຫານິຕິກຳ ຫຼື ກົດໝາຍທີ່ມັນຈະເປັນຊ່ອງວ່າງເພື່ອຊ້ຳເຕີມສະພາບມັນເອງ. ອັນນີ້ກໍຂໍໃຫ້ເບິ່ງຕົວຈິງ. ອັນນັ້ນເປັນບັນຫາທີ່ກ່ຽວພັນກັບດ້ານນິຕິບັນຍັດ. ຈຸດທີສອງນີ້ ການຕົກລົງບັນຫາພື້ນຖານຂອງປະເທດຊາດນີ້ ດ້ານການເມືອງການປົກຄອງນີ້ ສະເໜີໃຫ້ເບິ່ງຄືນ ແລະ ກົງຈັກຂອງລັດຖະບານ. ກໍໜ້າເສຍດາຍ ສະພາຊຸດທີ 9 ໄທເຮົານີ້ບໍ່ສາມາດປັບປຸງກົດໝາຍວ່າດ້ວຍລັດຖະບານ. ທັງໆທີ່ກົດໝາຍລັດຖະທຳມະນູນກໍປັບປຸງແລ້ວ, ກົດໝາຍສະພາແຫ່ງຊາດ, ກົດໝາຍສະພາປະຊາຊົນ, ກົດໝາຍອົງການປົກຄອງທ້ອງຖິ່ນປັບປຸງໝົດ, ແຕ່ວ່າກົດໝາຍລັດຖະບານບໍ່ທັນປັບປຸງ. ອັນນີ້ຈະເຮັດໃຫ້ມີບັນຫາໃນການບໍລິຫານລັດ. ເພາະສະນັ້ນຢາກໃຫ້ເບິ່ງຈຸດນີ້ຕື່ມ. ກໍປາກົດເຫັນຫຼາຍເລື່ອງທີ່ຕັ້ງຂຶ້ນໃນການປັບປຸງກົງຈັກໃນຊຸດນີ້ນີ້ ກໍຂໍອະໄພນຳບັນດາທ່ານ, ບໍ່ແມ່ນຂ້າພະເຈົ້າຂັດຂ້ອງຫຍັງດອກ. ບາງທ່ານ 3 ເດືອນຍ້າຍເທື່ອໜຶ່ງກໍມີ. ເປັນການຕົກລົງຂອງສະພາແຫ່ງຊາດເຮົາເດ້. ບຸກຄະລາກອນລະດັບສຳຄັນໆນີ້ນະ ອັນນີ້ກໍຕ້ອງໄດ້ເບິ່ງວ່າຕາມກົດໝາຍວ່າດ້ວຍລັດຖະກອນ, ເຖິງແມ່ນວ່າບັນດາທ່ານທີ່ຖືກຍົກຍ້າຍບໍ່ແມ່ນລັດຖະກອນ, ເປັນພະນັກງານຂັ້ນສູງກໍຕາມ, ຍ້າຍມັນກໍມີສາມສີ່ບັນຫາໃຫຍ່. ໜຶ່ງ ຍ້າຍຕາມການຕົກລົງ, ສອງ ມັນຍ້າຍຕາມການສະເໜີ, ສາມ ນັ້ນມັນຍ້າຍຍ້ອນຖືກວິໄນເດ້. ອັນນີ້ມັນແມ່ນແນວໃດແທ້ເນາະ? ຢາກໃຫ້ເບິ່ງຈຸດນີ້ຕື່ມ, ເພາະວ່າການແຕ່ງຕັ້ງໂຍກຍ້າຍມັນເປັນຄວາມຮັບຜິດຊອບໂດຍກົງຂອງສະພາ. ຢາກໃຫ້ຄົ້ນຄວ້າແລ້ວກໍເບິ່ງຄືນ. ບັນຫາໜຶ່ງອີກແມ່ນດ້ານເສດຖະກິດນີ້, ຂ້າພະເຈົ້າເຫັນວ່າໃນເງື່ອນໄຂທີ່ມັນມີບັນຫາຂຶ້ນແນວນີ້ນີ້ນະ, ທັງໆທີ່ວາລະແຫ່ງຊາດທີ່ເຮົາໄດ້ເລີ່ມແຕ່ປີ 2021 ແຕ່ວ່າການຜັນຂະຫຍາຍ, ການຕິດຕາມກວດກາທີ່ເຮົານີ້ບໍ່ເຂັ້ມບໍ່ແຂງພໍເທົ່າໃດ. ນີ້ ຂ້າພະເຈົ້າຂໍໄປເວົ້າຢູ່ໃນການຕິດຕາມກວດກາ. ແລະ ບັນຫາບຸກຄະລາກອນທີ່ຂ້າພະເຈົ້າສະເໜີມານີ້ ໂດຍສະເພາະແມ່ນສະມາຊິກສະພາແຫ່ງຊາດ, ອັນນີ້ກໍຂໍໃຫ້ເບິ່ງຄືນວ່າ ຂ້າພະເຈົ້າບໍ່ໄດ້ຂໍສະໝັກຕໍ່ດອກ, ແຕ່ວ່າຕາມຫຼັກສາກົນແທ້ໆ ສະມາຊິກສະພາແຫ່ງຊາດນີ້ ເຂົາຈະບໍ່ມີການກຳນົດອາຍຸຕາຍໂຕເດ້. ແລ້ວແຕ່ປະຊາຊົນສັດທານະ. ອັນນີ້ກໍຢາກໃຫ້ເບິ່ງ, ເລືອກໄດ້ກໍຄືໄດ້ເປັນຜູ້ແທນຂອງປະຊາຊົນ. ອັນນັ້ນຢາກໃຫ້ເບິ່ງຈຸດນັ້ນຕື່ມ. ບັນຫາສຸດທ້າຍ ການຕິດຕາມກວດການີ້ ກໍຢາກໃຫ້ເຂົ້າຮ່ວມທຸກຫົວທີຫັ້ນແຫຼະ ຕາມກົດໝາຍວ່າດ້ວຍການຕິດຕາມກວດກາຂອງໄທເຮົານີ້. ຜ່ານມາໄທເຮົານີ້ຂາດການເຂົ້າຮ່ວມທຸກຫົວທີ ຈຶ່ງສ້າງໃຫ້ມີບັນຫາຫຼາຍເລື່ອງ. ອັນທີສອງ ກໍເຫັນວ່າພວກເຮົາບໍ່ທັນໃຊ້ມາດຕະການຢ່າງເດັດຂາດທາງດ້ານກົດໝາຍ. ສັງເກດເຫັນວ່າເວລາເຮົາປະຊຸມຮ່ວມ ຫຼື ເຮົາຈັດກອງປະຊຸມສຳຄັນໆນີ້ ກ່ອນທີ່ ແລະ ຮັບຮອງການແຕ່ງຕັ້ງນີ້ ບໍ່ໄດ້ສົນໃຈເຂົ້າຮ່ວມພໍເທົ່າໃດ. ທີ່ເຮົາສະເໜີ ທີ່ເຮົາຕຳໜິ ທີ່ເຮົາສົ່ງຂ່າວ ກໍບໍ່ເຫັນມີການປ່ຽນແປງພໍເທົ່າໃດ. ອັນນີ້ເປັນບັນຫາ. ເພາະສະນັ້ນ ກົນໄກໃນການຕິດຕາມກວດກາຕາມກົດໝາຍວ່າດ້ວຍສະພາແຫ່ງຊາດມາດຕາ 12 ນີ້ ລອງສະເໜີການນຳເບິ່ງບໍ່ ຂັ້ນເທິງເບິ່ງບໍ່ ອາດຈະອະພິປາຍບໍ່ໄວ້ວາງໃຈເປັນລາຍບຸກຄົນໄດ້ບໍ່? ຖ້າຫາກຜູ້ແທນໜຶ່ງສ່ວນສີ່ເຫັນດີ ກໍຕ້ອງໄດ້ກວດກາຢູ່ໃນສະພານີ້. ອັນນີ້ຢາກໃຫ້ເຮັດຕາມກົນໄກຂອງລັດຖະທຳມະນູນ ແລະ ກົດໝາຍ ເພື່ອຈະເປັນການກະຕຸ້ນເຕືອນໃຫ້ບຸກຄະລາກອນເຫຼົ່ານັ້ນມີສະຕິ. ຂ້າພະເຈົ້າຂໍເວລາຕໍ່ອີກຈັກ 2 ນາທີ ທ່ານປະທານ. ເຈົ້າ ໃຫ້ 2 ນາທີ. ບັນຫາໜຶ່ງອີກ ຢູ່ໃນການປັບປຸງລັດຖະທຳມະນູນ ແລະ ກົດໝາຍ ຫຼື ການເຂົ້າຮ່ວມຕິດຕາມກວດກາການປະຕິບັດລັດຖະທຳມະນູນ ແລະ ກົດໝາຍນີ້ ຢາກຂໍແລກປ່ຽນສະເໜີນຳຄະນະປະຈຳ ກໍຄືກອງປະຊຸມວ່າ ຕໍ່ໄປນີ້ຢາກໃຫ້ແບ່ງຂັ້ນຄຸ້ມຄອງລະຫວ່າງສະພາແຫ່ງຊາດ ກັບຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ແລະ ສະພາປະຊາຊົນແຂວງ. ຄັນເວົ້າຕາມລັດຖະທຳມະນູນມາດຕາ 77 ເພິ່ນເວົ້າແຈ້ງເລີຍເດ້ທ່ານປະທານ, ຂໍໃຫ້ສ້າງຕັ້ງສະພາຕາມຂັ້ນຂອງການປົກຄອງນີ້, ກໍໝາຍວ່າແຂວງ, ເມືອງ ແລະ ຕາແສງ. ອັນເວລາໃດເຮົາບໍ່ຫັນວຽກທັງໝົດໄດ້ລົງໃຫ້ແຂວງ, ໃຫ້ເມືອງ, ໃຫ້ຕາແສງ, ຄະດີທັງໝົດທີ່ເວົ້າກັນມື້ວານນີ້ ມັນມາໂຮມຢູ່ສູນກາງພີ້ໝົດ. ຕາມຄວາມຈິງແລ້ວຫັ້ນ ແຕ່ລະແຂວງ ແຕ່ລະເມືອງ ປະຊາຊົນເຂົາມາຮ້ອງຂໍຄວາມເປັນທຳ ເຂົາມີບ້ານ ມີເມືອງ ມີແຂວງ ໜ້າຈະມອບຄວາມຮັບຜິດຊອບໃຫ້ຕາແສງ ເມືອງ ບ້ານ ເປັນຜູ້ແກ້ໄຂ. ສະພາແຫ່ງຊາດເຮົາເຮັດໜ້າທີ່ໃນດ້ານມະຫາພາກ, ຄົ້ນຄວ້າປັບປຸງກົດໝາຍ, ຄົ້ນຄວ້າໃຫ້ສະຖາບັນອື່ນໆ, ອັນນັ້ນມັນຈຶ່ງຈະເຮັດໃຫ້ການແບ່ງຂັ້ນລະຫວ່າງສະພາແຫ່ງຊາດກັບຄະນະສະມາຊິກສະພາແຫ່ງຊາດປະຈຳເຂດ ກັບສະພາປະຊາຊົນຂັ້ນແຂວງ. ຂໍຝາກໃຫ້ທາງສະພາຊຸດຕໍ່ໄປໄດ້ພິຈາລະນາເບິ່ງວ່າ ຂໍ້ສະເໜີຂອງຂ້າພະເຈົ້ານີ້ ຖ້າມັນມີເຫດຜົນກໍຂໍໃຫ້ນຳໄປຄົ້ນຄວ້າ, ຖ້າຜິດພາດກໍຂໍອະໄພນຳຫຼາຍໆ. ອັນອີກເທື່ອໜຶ່ງ ຂໍຕາງໜ້າໃຫ້ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ຕະຫຼອດໄລຍະ 5 ປີຜ່ານມານີ້ ຂໍຂອບອົກຂອບໃຈທັງຄະນະປະຈຳສະພາແຫ່ງຊາດ ກໍຄືລັດຖະບານ ແລະ ບັນດາທ່ານທີ່ໄດ້ໃຫ້ການຊ່ວຍເຫຼືອຕໍ່ແຂວງສາລະວັນພວກຂ້າພະເຈົ້າມາໂດຍຕະຫຼອດ. ຂໍຂອບໃຈຫຼາຍໆ. ຂໍຂອບໃຈ. ຕໍ່ໄປເຊີນທ່ານ ສົມພອນ ສີອຸດົມພັນ ເຂດ 6 ມີຄວາມເຫັນ 8 ນາທີ ແລະ ທ່ານ ອຸດົມ ວົງໄກສອນ ເຂດ 11 ກະກຽມ.